ສະບາຍດີ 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 ໂອ້ຍ ສະບາຍດີລຸງອາດ ສະບາຍດີບ່າວນົງ. ມາກັນສອງຄົນ ພໍ່ແມ່ພີ່ນ້ອງເອີຍ ສອງຄົນຄືເກົ່າ ສອງຄົນຄືເກົ່າ. ຕອນແລງໆພໍດີ. ຕອນແລງບັນຍາກາດ ຝົນມີຕົກໄດ໋ມື້ນີ້ໄດ໋ ອາກາດດີ ພໍ່ແມ່ພີ່ນ້ອງເອີຍ. ແດດອ່ອນໆ ແມ່ນ ມື້ແລງຫັ້ນບໍ່ແນ່ບໍ່ນອນເດ້ ບໍ່ແນ່ບໍ່ນອນບໍ່? 9 ໂມງກໍຕົກ. 9 ໂມງມື້ແລງບໍ່? ວ່າຊິອອກໄປຫວ່ານພູຍ ຊິມີໄດ້ຫວ່ານ ຮອດເຊົ້າເລີຍບໍ່? ບໍ່ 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 ຕົກເປັນຊ່ວງ. ອໍ ແບບນັ້ນແຫຼະດີ ໃຫ້ມັນຕົກແຕ່ກາງຄືນເນາະ ເວັນແດດນີ້ເນາະ. ເອີ ໄວ້ກິນໄມ່ໄດ້ເນາະ ຂອງດອງ. ອໍ ຂອງດອງ. ແຕ່ວ່າເປັນພວກປານີ້ສາມາດກິນໄດ້ເນາະ? ໂດຍ. ບາງທີວ່າບ່າວຫວ່າງໄດ້ເຂົ້າມາມື້ໜ້ານະ ພໍ່ແມ່ພີ່ນ້ອງ ຈັ່ງຊິໄດ້ແບບຊື້ອາຫານ ຫຼືວ່າຫຍັງມາຝາກມາຕ້ອນກັນ ກະຈັ່ງຊິໄດ້ຮູ້ຈັກເນາະ. ບາງທີເຮົາຊື້ມາແບບກິນບໍ່ໄດ້ກໍບໍ່ຢາກຄັກປານໃດ ພໍ່ແມ່ພີ່ນ້ອງເອີຍນະ. ກໍເລີຍມາຖາມລຸງອາດ ພໍ່ແມ່ພີ່ນ້ອງ. ໂດຍ. ສະຫວັດດີ ສະບາຍດີພີ່ໆທຸກຄົນ FC ປະເທດໄທເນາະ ພີ່ໆຢູ່ປະເທດໄທ ແລະ ຢູ່ປະເທດລາວ ແລ້ວກໍຢູ່ຕ່າງປະເທດນຳ. ມື້ນີ້ບ່າວຫວ່າງໄດ້ມີໂອກາດແວະມາເນາະ ແວະມາທາງບ້ານລຸງອາດນີ້ແຫຼະທຸກຄົນ. ທາງກະບໍ່ຖືກັບວ່າອັນນັ້ນປານໃດເນາະ ກະພໍໄປໆມາໆໄດ້ນະ. ບ່າວຫວ່າງກໍເລີຍແວະມາ ມື້ນີ້ວ່າງໆແດ່ທຸກຄົນເອີຍ. ເປັນຈັ່ງໃດກະຊິເຮົາໄປຫາລຸງອາດ ມາຢ້ຽມຢາມຖາມຂ່າວເນາະ ຢູ່ເຢັນເປັນສຸກ ຢູ່ດີມີແຮງເນາະ ພໍ່ແມ່ພີ່ນ້ອງເອີຍ. FC ທີ່ມາຕິດຕາມເບິ່ງ ມາຮັບຊົມເບິ່ງ ກະຂໍໃຫ້ຢູ່ດີມີແຮງເດີ ພໍ່ແມ່ພີ່ນ້ອງ. ໄປ ຄລິບນີ້ບ່າວຫວ່າງກະຊິເຂົ້າໄປຫາເພິ່ນນຳກັນ FC ທຸກຄົນ ເພື່ອເປັນແຮງກຳລັງໃຈເນາະ ໃນການໄດ້ສູ້ຕໍ່ໄປນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກໍເລີຍວ່າຊິເຂົ້າມາຫາເພິ່ນ ມື້ນີ້ຜ່ານມາແບບກະທັນຫັນແດ່ ພີ່ໆທຸກຄົນເອີຍ ກໍເລີຍບໍ່ໄດ້ຊື້ຂອງຝາກຂອງຕ້ອນມາຊ້ຳເນາະ. ກະນີ້ແຫຼະນີ້ ຢ້ານແບບຝົນຟ້າອາກາດນີ້ແຫຼະເນາະ ຢ້ານເພິ່ນຕົກມາຫ້ຳເນາະ ກໍເລີຍພ້າວແດ່ທຸກຄົນເອີຍ. ແວະມາວຽກ ແລ້ວກໍເລີຍແວະມາພີ້ເລີຍເນາະ ເນາະ. ເພິ່ນກໍຄືຊິບໍ່ເປັນຫຍັງດອກ ພໍ່ແມ່ພີ່ນ້ອງເອີຍເນາະ ຖ້າເຮົາໄດ້ມີໂອກາດເວລາ ເຮົາກໍຊື້ຂອງຝາກຂອງຕ້ອນມາ ພໍ່ແມ່ພີ່ນ້ອງ. ອັນນີ້ຄືໄປພ້າວມາພ້າວເລີຍເດີ ພີ່ໆທຸກຄົນ. ຈັ່ງໃດກະຝາກພໍ່ແມ່ພີ່ນ້ອງເບິ່ງຄລິບນີ້ແລ້ວກະສາມາດສະແດງຄວາມຄິດເຫັນໄດ້ເນາະ ໃນແນວທາງທີ່ດີ ພໍ່ແມ່ພີ່ນ້ອງ ໃຫ້ກຳລັງໃຈເຊິ່ງກັນແລະກັນ. ສິ່ງໃດທີ່ຢາກຄອມເມັນ ຫຼືວ່າຢາກທັກທາຍຖາມຂ່າວ ກະສາມາດທີ່ຈະຖາມຂ່າວໄປໃນຄອມເມັນໄດ້ເດີ ພີ່ໆທຸກຄົນເນາະ. ບັດນີ້ບ່າວຫວ່າງຊິໄດ້ເຂົ້າໄປຫາເພິ່ນເນາະ ເພິ່ນກະໜ້າຈະຢູ່ຢູ່ ພໍ່ແມ່ພີ່ນ້ອງ. ໄປ ເປັນຈັ່ງໃດກະຊິເຂົ້າໄປທາງຂ້າງໃນນຳກັນເນາະ. ໂດຍ ພໍ່ແມ່ພີ່ນ້ອງ ໄປ ບັດນີ້ຊິໄດ້ເຂົ້າມາເນາະ ແຕ່ວ່າເດີ່ນເຫີນອີ່ຫຍັງເພິ່ນກະມັນແຫ້ງມັນອັນນີ້ເນາະ ເດີ່ນເຫີນເພິ່ນມັນຈະສູງແດ່ຈັກໜ້ອຍເດີ. ກໍເລີຍເຮັດໃຫ້ແບບອັນນ່າ ເຮົາເຂົ້າມາກະບໍ່ເປັນຂີ້ຕົມ ພໍ່ແມ່ພີ່ນ້ອງ. ໄປ ໄປທຸກຄົນ ບາດນີ້ເຮົາໄປທາງຂ້າງໃນນຳກັນ. ມື້ນີ້ກະມາກັນສອງຄົນ ພໍ່ແມ່ພີ່ນ້ອງ. ນີ້ ສະບາຍດີ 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 ໂດຍ ສະບາຍດີລຸງອາດ ສະບາຍດີບ່າວນົງ. ມາກັນສອງຄົນ ພໍ່ແມ່ພີ່ນ້ອງເອີຍ ສອງຄົນຄືເກົ່າ ສອງຄົນຄືເກົ່າ. ຕອນແລງໆພໍດີ. ຕອນແລງບັນຍາກາດ ຝົນມີຕົກໄດ໋ມື້ນີ້ໄດ໋ ອາກາດດີ ພໍ່ແມ່ພີ່ນ້ອງເອີຍ. ແດດອ່ອນໆ ແມ່ນ ມື້ແລງຫັ້ນບໍ່ແນ່ບໍ່ນອນເດ້ ບໍ່ແນ່ບໍ່ນອນບໍ່? 9 ໂມງກໍຕົກ. 9 ໂມງມື້ແລງບໍ່? ວ່າຊິອອກໄປຫວ່ານພູຍ ຊິມີໄດ້ຫວ່ານ ຮອດເຊົ້າເລີຍບໍ່? ບໍ່ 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 ຕົກເປັນຊ່ວງ. ອໍ ແບບນັ້ນແຫຼະດີ ໃຫ້ມັນຕົກແຕ່ກາງຄືນເນາະ ເວັນແດດນີ້ເນາະ. ເອີ ມັນກໍຊິແຫ້ງແດ່ບາດນີ້ເດ້. ເອີ ພໍ່ແມ່ພີ່ນ້ອງ ຄັນບໍ່ຕົກເລີຍກໍບໍ່ໄດ້ເດ້ເນາະ ບໍ່ໄດ້ເລີຍ. ເຂົ້ານ້ຳຊຳປາກໍຊິຕາຍ. ແມ່ນ ແຕ່ລະວ່າຊິແຫ້ງແຫ້ວໄປແລ້ວ ໂອ້ຍ ໂດຍ ໄດ້ກິນເຂົ້າກິນປາແລ້ວແຫຼະ. ມື້ນີ້ກໍເລີຍເອົາມາຫຼິ້ນນຳລຸງອາດເນາະ ມາຢ້ຽມຢາມຖາມຂ່າວກັນນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ໄປຫາມາແວ່ກັນ ຖາມຂ່າວຢູ່ດີມີແຮງເຊິ່ງກັນແລະກັນ ພໍ່ແມ່ພີ່ນ້ອງເອີຍ. ເອົາ ມື້ນີ້ກະເລີຍມາແວະຫຼິ້ນນຳເພິ່ນ ພີ່ນ້ອງ. ເອົາ ມື້ນີ້ກໍແວະມາຫຼິ້ນເນາະ ພີ່ນ້ອງ. ມື້ນີ້ກໍບັງເອີນວ່າຝົນບໍ່ໄດ້ຕົກແດ່ມື້ນີ້ ໂດຍ ກໍເລີຍເຮົາກໍໄປມາກໍສະດວກສະບາຍແດ່ໜ້ອຍໜຶ່ງ ໂດຍ ພໍ່ແມ່ພີ່ນ້ອງເອີຍ. ກໍເລີຍມາຢ້ຽມຢາມຖາມຂ່າວ ກິນເຂົ້າກິນປາແລ້ວບໍ່ນີ້? ກິນແລ້ວ. ໂອ້ ເຊົ້າແລ້ວເນາະ. ໂດຍ ໄດ້ເອົາອາຫານ ເພິ່ນໄດ້ກິນ ໂອ້ ມື້ນີ້ກິນປີ້ງປາເດ້. ໂອ້ ປີ້ງປາ. ອັນຈະຖາມແດ່ ອັນລຸງອາດກະໄດ້ຄະລຳເອົາໂຮມອາຫານເພິ່ນອີກບໍ່? ຄະລຳເປັນບາງຢ່າງ ໜໍ່ໄມ້ໄປຊິ ແມ່ນ ໜໍ່ໄມ້ກິນບໍ່ໄດ້ເນາະ ຂອງດອງ. ອໍ ຂອງດອງ. ແຕ່ວ່າເປັນພວກປານີ້ສາມາດກິນໄດ້ເນາະ? ໂດຍ. ບາງທີວ່າບ່າວຫວ່າງໄດ້ເຂົ້າມາມື້ໜ້ານະ ພໍ່ແມ່ພີ່ນ້ອງ ຈັ່ງຊິໄດ້ແບບຊື້ອາຫານ ຫຼືວ່າຫຍັງມາຝາກມາຕ້ອນກັນ ກະຈັ່ງຊິໄດ້ຮູ້ຈັກເນາະ. ບາງທີເຮົາຊື້ມາແບບກິນບໍ່ໄດ້ກໍບໍ່ຢາກຄັກປານໃດ ພໍ່ແມ່ພີ່ນ້ອງເອີຍນະ. ກໍເລີຍມາຖາມລຸງອາດ ພໍ່ແມ່ພີ່ນ້ອງ. ໂດຍ. ພວກເຄື່ອງດອງນີ້ຄືກິນບໍ່ໄດ້ເລີຍ? ໂດຍ. ພວກເຄື່ອງດອງ ພໍ່ແມ່ພີ່ນ້ອງ. ອັນນີ້ຄືເຮົາຄົນປົກກະຕິນີ້ເນາະ. ໂດຍ. ປົກກະຕິນີ້ຊິກິນໄດ້ໝົດແຫຼະ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຄືດີແລ້ວທີ່ລຸງອາດບອກ ພໍ່ແມ່ພີ່ນ້ອງເອີຍ. ແລ້ວກໍໄດ້ຖາມເພິ່ນເນາະ. ໃຫ້ແຕ່ວ່າມັນຝົນມີຕົກນີ້ແຫຼະ ໄປມາຫາສູ່. ໂອ້ ເຫັນອັນເຂົາຕຶກຈະດຸງຢູ່ເດ້ ໄປກິນເກາະມານີ້ ແຖວທ່າມັນເດ້. ນ້ຳຂຶ້ນແລ້ວບໍ່? ແມ່ນ ຂຶ້ນຫຼາຍ ແລ້ວກໍແບບແຕກພັງໝົດເລີຍ ແຖວເສຫາ. ໂດຍ. ແຕ່ວ່າແຖວດົງບູນນີ້ແຫຼະ ເຮົາຍັງບໍ່ທັນໄດ້ໄປ ພໍ່ແມ່ພີ່ນ້ອງ ກະໃກ້ກັບບ້ານລຸງອາດນີ້ແຫຼະ. ໂດຍ. ປະມານໄດ້ຮອດບໍ່ 2 ຫຼັກປະມານນີ້ 2 ຫຼັກ 3 ຫຼັກ ກະຊິຮອດບ້ານດົງບູນ. ກະໄດ້ຍິນຂ່າວວ່າອັນນ້ຳອອກຄືກັນທາງພີ້ຫັ້ນນະ. ໄດ້ຟັງ. ໄດ້ຟັງຢູ່ ທາງໄປດົງບູນນະ ໄດ້ຂີ່ເຮືອເລີຍ. ໄປຍາກຢ່າງດຽວບ້ານເຮົານະ ກະຄືຝົນ. ຍາມຝົນນະແມ່ນວ່ານ້ຳຖ້ວມຖາງ ພໍ່ແມ່ພີ່ນ້ອງ. ກະຫຼາຍໆຄົນກະວ່າ ຢາກໃຫ້ເຮັດຕັ່ງ ຢາກໃຫ້ເຮັດຕຽງແດ່ວ່າຊັ້ນ ພໍ່ແມ່ພີ່ນ້ອງ. ກະມີແຕ່ລໍຕິດຕາມເບິ່ງເນາະ. ໃນມື້ທີ່ ບາງທີມື້ທີ່ເຮັດຫ້ອງນ້ຳເນາະ ກະຊິໄດ້ຊື້ໄມ້ຊື້ອີ່ຫຍັງໄປຫັ້ນນະລຸງອາດ. ໂດຍ. ແລ້ວກະຈັ່ງເຮັດຕາມຫຼັງເນາະ ເປັນຕຽງເປັນອັນນີ້ນະ. ຖ້າເຮົາໄປຊື້ເພິ່ນ ໂດຍ ຫຼາຍແສນນີ້ແຫຼະເນາະ. ໂດຍ. ນີ້ແຫຼະ ພໍ່ແມ່ພີ່ນ້ອງ ບາງຄົນກະເປັນຫ່ວງວ່າ ນີ້ລຸງອາດເພິ່ນຊິບໍ່ມີບ່ອນນັ່ງບ່ອນອັນນີ້ນະ ເພິ່ນວ່າເນາະ. ກະຖ້າຕິດຕາມເບິ່ງ ດຽວບ່າວນົງເພິ່ນຈັດການໃຫ້ ພໍ່ແມ່ພີ່ນ້ອງເນາະ. ເພິ່ນກະມີແຜນການເພິ່ນຢູ່ເນາະ ເພິ່ນຊິອັນນັ້ນໃຫ້ຢູ່ ແບບເຮັດຕັ່ງ ເຮັດແບບແຄບໍ່ເຂົາເອີ້ນ. ໂດຍ. ເຮັດຕຽງນະ ເຮັດຕຽງເນາະ. FC ເພິ່ນວ່າເຮັດຕຽງແດ່ວ່າຊັ້ນ. ກະລໍຕິດຕາມເບິ່ງເດີ ພໍ່ແມ່ພີ່ນ້ອງເດີ ວ່າຊິອອກມາໜ້າຕາແບບໃດອີກນະ. ເພາະວ່າຊຸມເຮົາກະມືສະໝັກຫຼິ້ນ ກະວ່າແມ່ນ ພໍ່ແມ່ພີ່ນ້ອງເນາະ. ແບບຝຶກຝົນນະນະ ພໍ່ແມ່ພີ່ນ້ອງ. ມືສະໝັກຫຼິ້ນ ແລະ ມືຊ່າງແທ້ໆ. ມືຊ່າງ ເຮັດອອກມາໄດ້ສ່ຳນັ້ນ ຖືວ່າຊ່າງແລ້ວ. ໂອ້ ເພາະວ່າ ຄັນວ່າມືສະໝັກຫຼິ້ນນີ້ ມີແມ່ນແບບນັ້ນເລີຍເນາະ? ບໍ່ແມ່ນ. ກໍຜ່ານງານມາຫຼາຍກັນແຫຼະ ເບິ່ງເຮັດກໍ ເບິ່ງກໍຮູ້ຢູ່ດອກ ຫາເບິ່ງກໍຮູ້ຢູ່. ສ່ວນຫຼາຍກໍເຮັດແຕ່ເຮືອນຕົວເອງນັ້ນແຫຼະ ລຸງອາດເອີຍ. ໂດຍ. ບໍ່ໄດ້ເຄີຍໄດ້ວ່າແບບໄປຮັບອັນເຮັດແບບຊີ້ນະ. ອັນນີ້ກໍຖືວ່າຊ່ອຍໆກັນໄປ ພໍ່ແມ່ພີ່ນ້ອງ. ໂດຍ. ແລ້ວກໍ ຊ່າງມັນກໍ ມັນຂຶ້ນກັບເຮົາຫັ້ນແຫຼະ ບ່າວຫວ່າງ. ຖ້າເຮົາຂະຫຍັນ ເຮົາສະແຫວງຫາ ມັນກໍເປັນເອງ. ມັນກໍບໍ່ມີຫຍັງລວດລາຍຫຍັງມາກມາຍດອກ. ມີແຕ່ວ່າເຮົາ ມີແຕ່ວ່າມັນສຳຄັນຢູ່ການແທກ. ເລື່ອງຕັດເລື່ອງຫຍັງບໍ່ສຳຄັນດອກ. ມັນສຳຄັນຢູ່ຕອນເຮົາແທກ. ເຮົາວັດແທກ ຕອນເຮົາແທກ ເຮົາແທກ ເຮົາຕວງໃຫ້ມັນຕົງ ໃຫ້ມັນຜິດພາດໜ້ອຍທີ່ສຸດ ແລ້ວມັນກະ ງານມັນກະອອກມາງ່າຍ. ມັນກະຊິອອກມາແບບສົມບູນເນາະ. ໂດຍ. ຈະປະມານນັ້ນ ພໍ່ແມ່ພີ່ນ້ອງ. ຖ້າວ່າແບບການແທກການອີ່ຫຍັງຂອງເຮົາມັນຍັງບໍ່ລະອຽດ ກະງານອອກມາມັນກະ ແມ່ນ ບໍ່ ພະຍາຍາມໃຫ້ສ່ຳກັນທີ່ສຸດ. ຄັນວ່າແທກຕັດຫຼັງຄານີ້ສຳຄັນທີ່ສຸດຄືຕັດຫຼັງຄາ. ເລື່ອງການເຮັດເຮືອນເຮັດຊານນີ້ ຫຼັງຄາຕັດບໍ່ໄດ້ກໍແມ່ນວ່າ ບໍ່ງາມເລີຍເນາະ. ບໍ່ໄປເລີຍແຫຼະ. ເດີນຕໍ່ບໍ່ໄດ້ເລີຍແຫຼະ. ຕັດສັງກະສີຖິ້ມຄືໜຶ່ງນອງເລີຍ. ແມ່ນແລ້ວ ມັນກໍຊິໂງ່ຊີ້ນັ້ນເນາະ. ໂດຍ. ແມ່ນແລ້ວ ພໍ່ແມ່ພີ່ນ້ອງເອີຍ. ຢ່າຖາມເລີຍ ລຸງອາດກໍເຄີຍແບບເຮັດຫ້ອງນ້ຳຢູ່ບໍ່? ງານ ບໍ່ເຄີຍ ງານປູນລຸງອາດບໍ່ເຄີຍ. ໂອ້ ມີແຕ່ ເຄີຍແຕ່ເປັນກຳມະກອນຄົນປູນໃຫ້ເຂົາ ເຄີຍຢູ່. ແຕ່ງານໄມ້ນີ້ລຸງອາດພໍເດີນໄດ້. ໂອ້ ງານໄມ້ນີ້ລຸງອາດເຮັດໄດ້ເນາະ. ໂດຍ. ແຕ່ກີ້ພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ແຕ່ງານປູນນີ້ລຸງອາດບໍ່ຖະໜັດ. ໂອ້ ແຕ່ຄັນຖ້າວ່າຈັບໃສ່ກັນແທ້ໆນີ້ກໍຊິພໍໄດ້ຢູ່. ຖູໄຖໄປໄດ້ຢູ່ໜ້ອຍໜຶ່ງ. ອັນນີ້ຄືເຮົາມາຖາມລຸງອາດນະ ພໍ່ແມ່ພີ່ນ້ອງ ເພາະວ່າແຕ່ເຮົາກໍເຄີຍກໍ່ຢູ່ປູນນະ ເຄີຍກໍ່ຢູ່ ແຕ່ວ່າແບບທີ່ວ່າໃຫ້ມັນແບບອອກມາສົມບູນອີ່ຫຼີຫັ້ນນະ. ເຮົາຍັງບໍ່ທັນໄດ້ເຄີຍເຮັດທາງອື່ນນະ ມີແຕ່ເຮັດຂອງຕົວເອງ ກໍຖືວ່າແບບຍາມເຮົາຖອກນ້ຳຖອກອີ່ຫຍັງ ມັນກໍສະດວກຢູ່ ພໍ່ແມ່ພີ່ນ້ອງເອີຍ ມັນກໍໄຫຼດີຢູ່ຫັ້ນນະ. ໂດຍ. ແຕ່ວ່າຕົວເສົານີ້ ຄັນແບບເຮົາໃສ່ເສົາກໍດີ ບໍ່ໃສ່ເສົາກໍດີເນາະ. ໃສ່ເສົາແລ້ວມັນດີ ເພາະວ່າດິນ ຄັນຫາດິນຊາຍມັນຈະນຸ່ມ. ອໍ ແບບດິນບວມນ້ຳເນາະ. ໂດຍ. ໜ້າຝົນມັນບວມນ້ຳ ເນັ້ນຄານພ້ອມ. ອໍ ມີຄານລຸ່ມພ້ອມ. ໂດຍ. ເພື່ອວ່າໃຫ້ມັນຍຶດກັນເນາະ. ໂດຍ. ຄັນແບບບໍ່ມີຄານນີ້ກໍຄືເຮົາຄິດພາບອອກເລີຍນະ ພໍ່ແມ່ພີ່ນ້ອງ ມັນກໍຊິເສົາໜຶ່ງລົງເສົາໜຶ່ງຂຶ້ນໂລດແຫຼະ ຊິປະມານນັ້ນ. ຫັ້ນແຫຼະ ຈັ່ງວ່າພາວະນາຢູ່ ລຸງອາດເອີຍ ຢ່າເຮີແບບອັນເພິ່ນແດດໃຫ້ແດ່ຈັກ 2-3 ວັນ ເພາະຊິໄດ້ເລັ່ງເຮັດຫ້ອງນ້ຳເຮີ້ຍ ພໍ່ແມ່ພີ່ນ້ອງເນາະ ເລັ່ງເຮັດຫ້ອງນ້ຳໃຫ້ເພິ່ນແບບໃຫ້ມີບ່ອນສະດວກສະບາຍຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເພາະວ່າດິນຢູ່ຫັ້ນມັນກະບວມນ້ຳເນາະ ໃນຄລິບຕໍ່ໄປເຮົາຊິພາ FC ໄປເບິ່ງບ່ອນທີ່ເພິ່ນຈະເຮັດຫ້ອງນ້ຳຫັ້ນເດ້ ບ່ອນທີ່ບ່າວນົງຖ່າຍມື້ນັ້ນແຫຼະ ກະຢາກໃຫ້ແບບເຫັນເນາະ ພໍ່ແມ່ພີ່ນ້ອງ ເຫັນນຳກັນເນາະ. ບາງທີວ່າ ອ້າວ ມັນບວມອີ່ຫຼີບໍ່ ວ່າຊັ້ນເນາະ ກະຊິພາໄປເບິ່ງ ພໍ່ແມ່ພີ່ນ້ອງ. ມື້ນີ້ກໍມາແຕ່ສອງໜຸ່ມເນາະ ໜຸ່ມໜຶ່ງກໍມາບໍ່ໄດ້ ຕິດທຸລະອີກເນາະ ມີລູກຄ້າເຮົາແປງລົດນຳເພິ່ນ ເພິ່ນກໍເລີຍບໍ່ໄດ້ມາ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍເລີຍສ້ອມລົດໃຫ້ ນັ້ນກໍຄືບ່າວຮິບ ພໍ່ແມ່ພີ່ນ້ອງ. ກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ເພິ່ນຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ກໍໃຫ້ເພິ່ນຖ່າຍຄລິບຢູ່ບ້ານເນາະ ເພິ່ນກໍເຂີນໆອາຍໆແດ່ຈັກໜ້ອຍ ເພາະວ່າມືໃໝ່ເດ້ ມືໃໝ່ຍັງບໍ່ທັນຖະໜັດ ພໍ່ແມ່ພີ່ນ້ອງ ກະຊິເຂີນອາຍແດ່ ແຕ່ກໍບໍ່ເປັນຫຍັງດອກ ເພິ່ນນະແບບຄ່ອຍລຶ້ງໄປແຫຼະເນາະ. ໂດຍ. ແບບຄືເຮົາເລີ່ມເຮັດເລີ່ມມັນເປັນຊ່າງໄປນີ້ ມັນກະຊິຜິດພາດແດ່ຄືກັນເນາະ ໂດຍ ລຸງອາດເນາະ. ໂດຍ. ປະມານນີ້ເນາະພີ່ນ້ອງ ກໍເລີຍໃຫ້ເພິ່ນຖ່າຍຄລິບຢູ່ບ້ານ ແຕ່ກະຄົນຕິດຕາມກະເພີ່ມຂຶ້ນຮອດ 20 ຄົນແລ້ວ ພໍ່ແມ່ພີ່ນ້ອງເນາະ ໃນເວລາ ໂດຍ. 3-4 ວັນຜ່ານໄປ ພໍ່ແມ່ພີ່ນ້ອງ. ບ່າວບັງກໍຂໍຂອບພະຄຸນຫຼາຍໆເດີ FC ທີ່ເຂົ້າໄປຕິດຕາມນ້ອງບ່າວບັງເນາະ. ກະມື້ເປີດຊ່ອງ YouTube ກໍຄືມື້ຕັ້ງບ້ານລຸງອາດເລີຍເດ້ ພໍ່ແມ່ພີ່ນ້ອງເອີຍ. ກໍເລີຍວ່າໄດ້ສ້າງໃຫ້ບ່າວນົງສ້າງຊ່ອງ YouTube ໃຫ້ເພິ່ນເນາະ ກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ນັ້ນແຫຼະ. ກໍຄືລຸງອາດເວົ້າສູ່ຟັງຫັ້ນແຫຼະວ່າ ການເຮັດຫ້ອງນ້ຳນີ້ ຖ້າບໍ່ມີຄານ ກະມັນຊິຍຸບເນາະ ພໍ່ແມ່ພີ່ນ້ອງ ມັນຊິຍຸບ ຖ້າມັນຍຸບແລ້ວ ໂອ້ ລຳບາກນະເນາະ ແກ່ຫຍ້າແມ່ນບໍ່? ແກ່ຫຍ້າ ເປື້ອນໆພ້ອມ ເປື້ອນໆພ້ອມ ພໍ່ແມ່ພີ່ນ້ອງເອີຍ. ແຕ່ຫ້ອງນ້ຳຊ່ຳ ນີ້ ບໍ່ຄືເຮົາແກ່ເຮືອນໄດ້ ແກ່ເຮືອນມັນບໍ່ເປື້ອນ ເຮົາແກ່ໄດ້. ອັນນີ້ມັນເປື້ອນ ເຮົາກໍບໍ່ຢາກງົມແລ້ວ. ເຮົາແບບ ເຮົາໄດ້ເຮົາໄປໃຊ້ ໂດຍ ຢູ່ຫັ້ນແຮງເຕັກນັ້ນເນາະ. ໂດຍ. ກໍຖືວ່າບໍ່ໃຫຍ່ບໍ່ນ້ອຍດອກ ພໍ່ແມ່ພີ່ນ້ອງ ຫ້ອງນ້ຳເພິ່ນກໍຊິລາວໆສ່ຳກັບຢູ່ນີ້ຫັ້ນແຫຼະ ເພື່ອວ່າຖ້າເຮົາເຮັດໃຫຍ່ມັນກໍຊິເປືອງງົບກະຫຼາຍເນາະ. ໂດຍ. ຖ້າ ກໍບໍ່ໄດ້ອີ່ຫຍັງມາກມາຍດອກ ລຸງອາດເພິ່ນກໍຊິເຮົາໄປອາບນ້ຳ ເຮົາໄປຊັກເຄື່ອງຊັກຂອງຢູ່ຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເພື່ອວ່າບໍ່ປຽກນະ ເວລາຝົນຕົກຝົນດິນກໍໄດ້ ຊິສະດວກສະບາຍຫຼາຍຂຶ້ນ FC ທຸກຄົນ. ອັນນີ້ກໍຖືວ່າຈັກແມັດນີ້ລຸງອາດ ຫ້ອງນ້ຳຕົວນີ້ ໄດ້ບໍ່? 2 ແມັດປາຍບໍ່? ໃກ້ຮອດ 3 ບໍ່? ບໍ່ຮອດ 3 2 ແມັດ. ອໍ 2 ແມັດປາຍໆ 2 ແມັດປາຍໆ FC ທຸກຄົນ ກໍຊິພໍດີໃຊ້ສ່ຳນີ້ເນາະ. ໂດຍ. ມັນກໍບໍ່ໄດ້ໃຫຍ່ນະທຸກຄົນ ຄັນໃຫຍ່ກໍຄືວ່າຫັ້ນແຫຼະ ເປືອງງົບເນາະ ແລ້ວກໍແບບ ຖ້າປະຢັດງົບໄດ້ກໍປະຢັດກ່ອນນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກໍມີແຕ່ຕິດຕາມເບິ່ງນຳກັນເນາະ ວ່າມື້ໃດເຮົາຊິໄດ້ລົງມື ເພາະວ່າຝົນນີ້ກະຫາກໍມາຢຸດໃຫ້ມື້ນີ້ເນາະ ກໍຖືວ່າ ໂດຍ ມື້ເຊົ້ານີ້ກໍຍັງຕົກຢູ່ເດ້. ຍັງຕົກຢູ່ ແມ່ນ ຕົກລັດເຊົ້າຢູ່ເດ້ມື້ເຊົ້ານີ້. ວ່າຊິເອົາເບິດມື້ອີກບໍ່ ເນາະ ສາຍມາຂ້ອຍວ່າຢຸດ. ກໍຄິດຢູ່ໄດ໋ວ່າ ໂດຍ ຊ່ວງບ່າຍນີ້ເພິ່ນຊິບໍ່ຕົກບໍ່ ແຕ່ວ່າກໍ ຖິ້ມຊ່ວງຫຼາຍເລີຍ. ຟ້າກໍເປີດຫຼາຍ ຟ້າເປີດຫຼາຍແຫຼະ ແຕ່ບໍ່ຮູ້ວ່າເພິ່ນຊິຢຸດໃຫ້ໝົດມື້ບໍ່ມື້ນີ້ຮະ. ຕອນນີ້ກໍເວລາກໍຊິປະມານ 2 ໂມງແລ້ວແຫຼະ 4 ໂມງ 4 ໂມງແລ້ວບໍ່? ໄວ 3 ໂມງປາຍ 4 ໂມງ. ແມ່ນ ຖືວ່າໄວນະ ພໍ່ແມ່ພີ່ນ້ອງ. ຫາກນ້ຳນີ້ແບບວ່າໄຫຼມາເຕັມທີ່ເລີຍ ຢູ່ແຖວເມືອງຈຳພອນນະ ແບບມັນໄຫຼຜ່າທາງເລີຍ ທາງທີ່ຕັດເຂົ້າໝູ່ບ້ານເຂົານີ້ ບາງບ້ານກໍຕ້ອງໄດ້ໃຊ້ເຮືອໃນການແບບໄປມາຫັ້ນນະ ພໍ່ແມ່ພີ່ນ້ອງ ສັນຈອນນະ. ໂດຍ. ໂດຍວ່າມື້ນີ້ເຮົາມາຫຼິ້ນນຳລຸງອາດ ພໍ່ແມ່ພີ່ນ້ອງ ໂດຍ ເຂົ້າມາຢ້ຽມຢາມຖາມຂ່າວ ແລ້ວກໍຖາມອາຫານທີ່ເພິ່ນຄະລຳ ພໍ່ແມ່ພີ່ນ້ອງເອີຍເນາະ ທີ່ເພິ່ນຄະລຳ ແລ້ວກໍທີ່ເພິ່ນກິນໄດ້ ເປັນພວກຫວານ ພວກອັນນີ້ສາມາດກິນໄດ້ເນາະ ໝາກໄມ້ ໂດຍ ໝາກອັນນີ້ເນາະ ໂດຍ ເປັນໝາກຫຸ່ງໝາກແຕງ ສາມາດກິນໄດ້ຕົວນີ້ ພໍ່ແມ່ພີ່ນ້ອງເອີຍ. ນັ້ນແຫຼະ ເຮົາກໍເລີຍຢາກຮູ້ຈັກວ່າຊັ້ນເນາະ ໂດຍ ກໍຊິໄດ້ຊື້ມາຝາກມາຕ້ອນກັນນະນະ. ຂອບໃຈເດີ ໂດຍ ມື້ນີ້ກໍເລີຍວ່າ ເອົາ ຈັ່ງໃດເຮົາກໍ ເຮົາໄປຫາລຸງອາດແລ້ວໄປຖາມກັນກ່ອນນະວ່າ ຈັ່ງໃດວ່າ ອ້າວ ກິນບໍ່ໄດ້ໄດ໋ ເພິ່ນວ່າ ເຮົາຊື້ມາໃຫ້ ເຮົາກໍຢາກໃຫ້ເພິ່ນກິນໄດ້ນະ FC ທຸກຄົນ ເຮົາຕ້ອງມາຖາມກ່ອນເນາະ. ບາງຄົນ ອ້າວ ຊິໄປຖາມເປັນຫຍັງ ຢາກໄດ້ຂອງຝາກ ຊື້ຂອງຝາກກໍຊື້ໄປໃຫ້ໂລດ ເປັນຫຍັງເນາະ. ກໍແມ່ນຢູ່ທຸກຄົນເອີຍ ເຮົາຖາມກໍຄືຊິບໍ່ເປັນຫຍັງຕິເນາະ ລຸງອາດເນາະ. ເປັນຫຍັງ ຖາມກໍເພື່ອ ເຖິງວ່າມາແຕ່ຕູ້ກໍບໍ່ເປັນຫຍັງເລີຍ ໂດຍ ເບົາວ່າເອີຍ ໂດຍ ຖ້າບໍ່ມີເບົາບາງ ເບົາອານົງ ແລ້ວກໍຫຼາຍທ່ານເນາະ ທີ່ຜ່ານມາພ້ອມ ແລະ ທີມງານເບົາຕຽງນຳ ຖ້າບໍ່ມີທີມງານຢູທູບທ່ານເຂົ້າມາ ກໍທຸກຄົນກໍຄືຊິບໍ່ຮູ້ລຸງອາດດອກ ລຸງອາດກໍຄືຊິບໍ່ຮູ້ວ່າຊິໄປເພິ່ງໃຜຫັ້ນນະ. ໂດຍ ສະນັ້ນຈຶ່ງວ່າມີຂອງຝາກ ບໍ່ມີຂອງຝາກກໍບໍ່ສຳຄັນ ໂດຍ ມາຫາກັນກໍດີໃຈແລ້ວ ມາຢ້ຽມມາຢາມກັນເນາະ. ໂດຍ ໂດຍ ນີ້ແຫຼະພໍ່ແມ່ພີ່ນ້ອງເອີຍ ຄືວ່າແບບເຮົາຮູ້ຈັກກັນໄວ້ ດີກວ່າຊັງກັນ ຄືວ່າແຫຼະພໍ່ແມ່ພີ່ນ້ອງເນາະ. ກະເປັນຈັ່ງໃດກະ FC ກໍລໍຕິດຕາມເບິ່ງເດີເນາະ. ມື້ນີ້ເຮົາກະຊິພາກັນແວະບ້ານຫຼັງທີສອງຂອງລຸງອາດຢູ່ ພໍ່ແມ່ພີ່ນ້ອງເນາະ. ເປັນຫຼັງທີ່ສວຍງາມເນາະ ແລ້ວກະຜູ້ໃດໄດ້ເຫັນກະແບບວ່າໄດ້ເວົ້າວ່າສວຍງາມເລີຍນະ ພໍ່ແມ່ພີ່ນ້ອງ ເພາະວ່າມັນງາມຫັ້ນນະ. ເຮົາໄດ້ໄປເຫັນ ແລ້ວກະແບບສະຖານທີ່ ຫຼືວ່າໜ້າບ້ານອີ່ຫຍັງ ເຮົາແນມເຂົ້າໄປກະແບບສະອາດງາມຕາ ພໍ່ແມ່ພີ່ນ້ອງ. ແລ້ວກະຈັດພື້ນແບບໃຫ້ຍ່າງໄປມາໄດ້ສະດວກສະບາຍເລີຍ ພໍ່ແມ່ພີ່ນ້ອງເອີຍເນາະ. ກະຊິໄປສ່ອງໆເບິ່ງນີ້ແຫຼະເນາະ ຢ້ານແບບງົວອີ່ຫຍັງເຂົ້າໄປຢຽບໄປນັ້ນເດ້ທຸກຄົນເນາະ. ເຮົາກໍເລີຍໄດ້ເຂົ້າໄປຫັ້ນກ່ອນ ກ່ອນຈະກັບບ້ານເຮົາເນາະ ເພາະວ່າເປັນທາງຜ່ານບ້ານເຮົາຢູ່ ພໍ່ແມ່ພີ່ນ້ອງ. FC ທີ່ເຂົ້າມາເຫັນແລ້ວເນາະ ກະມີແຕ່ລໍຕິດຕາມເບິ່ງວ່າມື້ໃດລຸງອາດເພິ່ນຈະໄປເນາະ ໄປບ້ານຫຼັງໃໝ່ເນາະ ໄປພ້ອມຂຶ້ນບ້ານຫຼັງໃໝ່. ລໍຕິດຕາມເບິ່ງເນາະ ແລ້ວກະລໍຕິດຕາມເບິ່ງຫ້ອງນ້ຳເນາະ ຈະມາໄວໆນີ້ ດຽວບ່າວນົງເພິ່ນຈະຈັດການ ພໍ່ແມ່ພີ່ນ້ອງເນາະ. ເພິ່ນຈະເລັ່ງມືເລີຍ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ກະມາລໍຕິດຕາມເບິ່ງເນາະ ວ່າຈະອອກມາສວຍຫຼືບໍ່ສວຍ ຕິຊົມໄດ້ເລີຍ ພໍ່ແມ່ພີ່ນ້ອງເອີຍເນາະ. ກະຖືວ່າຊ່ອຍໆກັນອີກ ງານນີ້ກະໄດ້ ໃຫ້ອອກມາສວຍທີ່ສຸດເນາະ. ຄືລຸງອາດເວົ້າແຫຼະ ກະເປັນບົດຮຽນເດ້ ພໍ່ແມ່ພີ່ນ້ອງ ເປັນບົດຮຽນຂອງບ່າວບາງນີ້ແຫຼະ ເພື່ອວ່ານຳໄປໃຊ້ເນາະ ກໍຄືແບບຖ້າເຮົາແທກບໍ່ຕົງ ກໍຈະອອກມາບໍ່ສວຍເນາະ ລຸງອາດເນາະ. ໂດຍ ຕົວນີ້ແຫຼະ ເຮົາກໍເຮັດຍາກພ້ອມ ຍ້ອຍພຸ້ນຍ້ອຍພີ້ ເຮົາກໍເຮັດຍາກ ດຶງພຸ້ນດຶງພີ້. ເອົາໄປມາຈັ່ງຊີ້ກໍຊິໄດ້ຕັດສ່ວນນີ້ ເດ ຊິໄດ້ຕັດສ່ວນນີ້ ໂດຍ ຕັດສ່ວນເທິງ ພີ່ນ້ອງ. ເຄີຍເປັນຢູ່ເດ້ ມຸງຫ້ອງນ້ຳຕົວເອງ ເຫັນບໍ່ ຍັງມາຖາມລຸງອາດ ມຸງຫ້ອງນ້ຳຕົວເອງຢູ່ໄປເລີຍ. ເຮົາກໍຢ່າດອກວ່າຫ້ອງນ້ຳຕົວເອງວ່າຊັ້ນ ວ່າເຮົາເຄິ່ງຫຼັງຄາບໍ່ເປັນເດ້ ພໍ່ແມ່ພີ່ນ້ອງ. ມີແຕ່ວ່າເຮົາຕອກໄມ້ໃສ່ເລີຍນະ ຕອກໄມ້ໃສ່ ກໍຕອກສັງກະສີໃສ່ເລີຍ. ຕອນນີ້ມັນກໍເລີຍເຮັດໃຫ້ແບບຍ້ອຍເນາະ. ທຳອິດກະຊິປະມານນັ້ນແຫຼະ ພໍ່ແມ່ພີ່ນ້ອງ. ມີຂໍ້ຜິດພາດແດ່ກະຄືວ່າຜິດພາດໃນຂອງຕົວເອງນັ້ນແຫຼະ ພໍ່ແມ່ພີ່ນ້ອງ. ແຕ່ກະແບບໃຊ້ໄດ້ຢູ່ ມັນບໍ່ໄດ້ຮົ່ວ ບໍ່ໄດ້ອີ່ຫຍັງເນາະ. ແຕ່ກະພໍໃຊ້ ຊຸມເຮົາກະບໍ່ຫຼາຍຄົນດອກ ຫ້າຫົກຄົນນີ້ແຫຼະ ຢູ່ເຮືອນກະໄດ້. ກໍຖືວ່າຖ້າຄອບຄົວນ້ອຍກະບໍ່ຄ່ອຍເຕັມງ່າຍເນາະ. ໂດຍ ເຮົາໃສ່ ປົກກະຕິມັນນີ້ຊິໃສ່ຈັກທໍ່ອະ ສາມບໍ່? ເພາະວ່ານ້ອງເພິ່ນເວົ້າເມື່ອກີ້ນີ້ຄືວ່າຫົກທໍ່. ໂອ້ ຫົກທໍ່ເນາະ. ແຕ່ສອງບໍ່. ສອງຂ້າງເນາະ. ຄູ່ເລີຍເນາະ. ໂດຍ ເປັນຄູ່ລົງໄປເລີຍ ພໍ່ແມ່ພີ່ນ້ອງ. ປະມານນີ້ເນາະ ຈະມີແຕ່ລໍຕິດຕາມເບິ່ງຫັ້ນແຫຼະ. ມັນ ສາມທໍ່ ເທົ່າກັບສາມທໍ່ ເທົ່າກັບສາມທໍ່ ກໍບໍ່ເລິກປານໃດ ຂຸດບໍ່ເລິກປານໃດ. ໂອ້ ປະມານແມັດ 80 ໄປໄດ້ແຫຼະ. ເພາະວ່າມັນກໍຕ້ອງພົ້ນຢູ່ປະມານ 30 ເຊັນເນາະ ພົ້ນຈາກໜ້າດິນ. 30 ຫຼື 40 ເຊັນ. ຖ້າເຮົາຊິເຮັດແບບລົງລຸ່ມເລີຍນີ້ ມັນຊິອັນນັ້ນເນາະ ມີອັນນັ້ນ ໂດຍ ອາກາດນີ້ ພໍ່ແມ່ພີ່ນ້ອງ. ມັນຕ້ອງລອຍຈາກໜ້າດິນປະມານອັນນີ້ ອັນນີ້. ຕົວນີ້ກໍ ຄືເອົາລົງທໍ່ ເສົາປາຍຕົວນີ້ເນາະ. ເພື່ອລົງທໍ່ສ້ວມ. ນັ້ນແຫຼະ ທໍ່ສ້ວມ ມັນກໍມາຊົນ. ບັດນີ້ເຮົາຂູດຂຶ້ນໄປ. ແຕ່ຢູ່ດິນເພິ່ນນີ້ມັນຄ້ອຍລົງພຸ້ນເນາະ ມັນມີຕົວນັ້ນຮອງຮັບເດ້. ໂດຍ ນັ້ນ ເພາະວ່າໂຕທີ່ເຮັດຫ້ອງນ້ຳຫັ້ນແຫຼະ ຄັນເພິ່ນແດດໃຫ້ປະມານ 3 ວັນນີ້ ມາຫວັງວ່າໜ້າຈະຂຸດໄດ້ນະ ພໍ່ແມ່ພີ່ນ້ອງ ໜ້າຈະ ຄັນວ່າແມັດປາຍໆນີ້ບໍ່ໜ້າມີບັນຫາ. ຄັນຖ້າວ່າລົງສອງ ລົງສາມທໍ່ ສາມທໍ່ມັນກໍແມັດ 50. ແມັດ 50 ຖ້າວ່າຫວ່າງຢືນກໍໃກ້ຊິທົ່ວມຫົວ 50 ເນາະ. ໂດຍ ປະມານນີ້ ພໍ່ແມ່ພີ່ນ້ອງ ກໍ ແຕ່ເຮົາຂຸດມັນບໍ່ຮອດພີ້ໄດ໋ ມັນຢູ່ປະມານນີ້. ເພາະວ່າມັນຕ້ອງປ່ອຍທໍ່ພົ່ນຂຶ້ນມາປະມານ 30 ຫຼື 40 ເຊັນ. ແມ່ນ ທັງນີ້ທັງນັ້ນກໍຂຶ້ນກັບເຮົາໄວ້ແທນ. ເຮົາຊິຂຸດຫ້ອງນ້ຳສູງສ່ຳໃດ. ອໍ ຄັນເຮົາເຮັດລອຍດິນ ເຮົາກໍພົ່ນບໍ່ພົ້ນ ພໍດີ. ເອົາພໍດີເດ້. ໂດຍ ແຕ່ມັນກໍຕ້ອງພົ້ນຢູ່ແລ້ວ. ມັນຕ້ອງຍົກລະດັບຢູ່ແລ້ວ ຢ່າງໜ້ອຍກໍ 10 ເຊັນ 20 ເຊັນ ມັນຕ້ອງຍົກລະດັບຢູ່ແລ້ວ. ອໍ ໃຫ້ມັນສູງຂຶ້ນເນາະ. ໂດຍ ຊີວິດພຽງໜ້າດິນເລີຍມັນກໍເປື້ອນ. ນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ກະລໍຕິດຕາມລໍເບິ່ງນຳກັນເນາະ ກະໜ້າຈະເລັວໆນີ້ເນາະ ເລັວໆນີ້ ເພາະວ່າເຮົາເບິ່ງຈາກສະພາບອາກາດແລ້ວນະ. ທ່ານໃດທີ່ມີຄວາມຄິດເຫັນຈັ່ງໃດເນາະ ກະສາມາດສະແດງຄວາມຄິດເຫັນໄດ້ໃນການໂອ້ລົມ ສົມທົບເນາະ ຮຽກສົມທົບກໍໄດ້ ສ້າງຫ້ອງນ້ຳຊ່ວຍກັນ ພໍ່ແມ່ພີ່ນ້ອງເອີຍ. ກໍຖືວ່າລຸງອາດກະບໍ່ໄດ້ອັນນັ້ນນະທຸກຄົນ ເພິ່ນເອີ້ນວ່າຫຍັງ ບໍ່ໄດ້ຕິດເຫຼົ້າຕິດຢາ ບໍ່ໄດ້ກິນເຫຼົ້າກິນຢາອີ່ຫຍັງເນາະ. ໂດຍ ກະຄືເຮົາໄດ້ເຫັນໃນວິດີໂອນະ ພໍ່ແມ່ພີ່ນ້ອງເນາະ ເຮົາກໍຈະມາຖ່າຍທອດວິຖີຊີວິດຂອງເພິ່ນໃຫ້ FC ໄດ້ເຫັນເນາະ ໄດ້ເຫັນໄດ້ຊົມນຳກັນ. ບາງວັນເຮົາກະບໍ່ໄດ້ເຂົ້າມາ ຍ້ອນວ່າບາງທີເຮົາຕິດພາລະກິດອັນນີ້. ໂດຍ ມັນກໍມີຫຼາຍໝ່ອງຫຼາຍບ່ອນຕ້ອງໄປຊ່ອຍພີ່ຊ່ອຍນ້ອງເນາະ ບໍ່ວ່າເນາະ. ແມ່ນ ອັນນີ້ກໍບໍ່ວ່າກັນ. ກໍໄດ້ ໃຜວ່າງໆກໍເຊີນເດີ ຢູທູບເບີທຸກທ່ານ ກໍຊິໄດ້ເຂົ້າມາຊ່ອຍກັນເນາະ ພະຍາຍາມເຂົ້າມາຫາ ກໍເຂົ້າມາ ຍິນດີຕ້ອນຮັບທຸກທ່ານ. ໂດຍ ບໍ່ວ່າຊ່ອງນ້ອຍຊ່ອງໃຫຍ່ ຊ່ອງໃຜກໍແລ້ວແຕ່ ຖ້າວ່າທ່ານຢາກເຂົ້າມາຫາຜູ້ຂ້າ ຜູ້ຂ້າກໍຍິນດີຕ້ອນຮັບ. ແມ່ນ ບໍ່ໄດ້ເລືອກວ່າເພິ່ນຜູ້ນີ້. ແມ່ນ ໂດຍ ຍິນດີຕ້ອນຮັບທຸກທ່ານ. ນີ້ ພໍ່ແມ່ພີ່ນ້ອງເອີຍ ກະຄືລຸງອາດເພິ່ນເວົ້າຫັ້ນແຫຼະເນາະ ເພິ່ນກໍຍິນດີຕ້ອນຮັບທຸກຄົນເນາະ ບໍ່ໄດ້ເລືອກຊັ້ນວັນນະອີ່ຫຍັງດອກເນາະ. ໂດຍ ໃຜທີ່ແບບຄິດຮອດຄິດເຖິງກໍສາມາດມາຫາເພິ່ນໄດ້. ມີຂອງຝາກ ບໍ່ມີຂອງຝາກກໍມາໄດ້. ເພິ່ນຊິວ່າມາຫາລຸງອາດຕ້ອງມີຂອງຝາກໄດ້ວ່າ. ໂດຍ ໂດຍ ມີແຕ່ວ່າ ບໍ່ວ່າດອກ ມີແຕ່ກຳລັງໃຈມາກະມາຫາກັນ ບໍ່ ບໍ່ໄດ້ເຫັນໜ້າເຫັນຕາກັນເນາະ ບໍ່ໄດ້ ມັກຄຸ້ນກັນກໍດີໃຈແລ້ວ. ໂດຍ ແລະ ພໍ່ແມ່ພີ່ນ້ອງ ເອົ້າ ເປັນຈັ່ງໃດ ວິດີໂອໜ້າພໍ້ກັນໃໝ່ ພໍ່ແມ່ພີ່ນ້ອງ ບ່າວຫວ່າງກະອາດຈະຝາກພໍ່ແມ່ພີ່ນ້ອງໄປຕິດຕາມຊ່ອງຢູທູບບ່າວຮິບນຳແດ່ເດີ FC ເດີ ເປັນກຳລັງໃຈໃຫ້ນ້ອງບ່າວຫວ່າງແດ່ເນາະ ໃຫ້ 1000 ຄົນຕິດຕາມ 1000 ພໍ່ແມ່ພີ່ນ້ອງ ເຫຼືອຫັ້ນຊົ່ວໂມງເພິ່ນກະໜ້າຈະໄປເຮັດວິຖີຊີວິດ ການດຳລົງຊີວິດຂອງເຂົາເຈົ້າຢູ່ທາງພາກໃຕ້ຂອງລາວ ພໍ່ແມ່ພີ່ນ້ອງ. ຝາກ FC ຢູ່ດີມີແຮງເໝິດທຸກຄົນ ແລ້ວກະໃຫ້ລຸງອາດສຸຂະພາບຮ່າງກາຍແຂງແຮງເດີ ລຸງອາດເດີ. ສາທຸ.